ໃນວັນທີ 25 ເມສານີ້ ທີ່ຫໍປະຊຸມແຫ່ງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ສັງຄົມນິຍົມຫວຽດນາມ ຈັດພິທີພົບປະມິດຕະພາບ ຮັກຫອມກັນໝາຍໝັ້ນ ຫຼາຍສັນພູກໍ່ປິ່ນໄຕ່ ຫຼາຍນ້ຳໃຫຍ່ ແລະ ໂຄກຄ້ອຍຂວາງຂັ້ນກໍ່ດຸ່ງໄປ. ສອງຊາດລາວຫວຽດໄດ້ຝັງຄວາມຮັກຢູ່ໃນໃຈ, ໂຮງຮາທັງແມ່ຂອງ ບໍ່ເລິກປູນປານໄດ້ ຂຶ້ນຢ່າງຍິ່ງໃຫຍ່. ໂດຍການເປັນປະທານຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫາຍ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດ ສັງຄົມນິຍົມຫວຽດນາມ. ມີບັນດາສະຫາຍການນຳພັກລັດ ແລະ ຫວຽດນາມ, ບັນດາພາກສ່ວນກ່ຽວຂ້ອງ ແລະ ບັນດາຊາວໜຸ່ມລາວເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງສິລະປະທີ່ສື່ເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ ແລະ ໄດ້ຮັບຊົມວິດີໂອການພົວພັນຮ່ວມມືລະຫວ່າງລາວຫວຽດນາມໃນໄລຍະຜ່ານມາ. ຈາກນັ້ນສະຫາຍ ເລືອງ ເກືອງ ໄດ້ກ່າວປາໄສ ເຊິ່ງມີເນື້ອໃນດັ່ງນີ້. ຂ້າພະເຈົ້າຮູ້ສຶກເປັນກຽດ ແລະ ປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ກັບຄືນມາຢ້ຽມຢາມປະເທດແຫ່ງດອກຈຳປາທີ່ສວຍງາມນີ້, ໄດ້ພົບປະກັບບັນດາສະຫາຍ ອ້າຍນ້ອງ ທີ່ເຄີຍຮ່ວມສຸກຮ່ວມທຸກ, ພ້ອມທີ່ຈະເສຍສະຫຼະເພື່ອກັນແລະກັນ, ເຄີຍຕິດພັນກັບການປະຕິວັດຫວຽດນາມ ກໍຄືສາຍພົວພັນຫວຽດນາມລາວ ແລະ ໄດ້ເຫັນການພັດທະນາຢ່າງແຂງແຮງຂອງປະເທດລາວ ພາຍຫຼັງເກືອບ 40 ປີແຫ່ງພາລະກິດປ່ຽນແປງໃໝ່. ນີ້ແມ່ນການຢ້ຽມຢາມປະເທດລາວອ້າຍນ້ອງເປັນຄັ້ງທຳອິດຂອງຂ້າພະເຈົ້າ ໃນຖານະປະທານປະເທດ. ການຢ້ຽມຢາມໄດ້ດຳເນີນໄປໃນໄລຍະທີ່ພັກ ແລະ ປະຊາຊົນລາວກຳລັງດຳເນີນກອງປະຊຸມໃຫຍ່ຂັ້ນຕ່າງໆ ເພື່ອກ້າວໄປສູ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ສອງປະເທດພວມກະກຽມສະເຫຼີມສະຫຼອງບັນດາວັນສຳຄັນປະຫວັດສາດໃນປີ 2025 ໃນໂອກາດບຸນປີໃໝ່ປະຈຳຊາດຂອງລາວປີ 2025. ຂ້າພະເຈົ້າຂໍອວຍພອນໃຫ້ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ, ບັນດາສະຫາຍການນຳພັກ ແລະ ລັດ, ນັກຮົບເກົ່າ, ອະດີດນັກສຶກສາ, ນັກຮົບໜຸ່ມ, ຊາວໜຸ່ມ ແລະ ບັນດາສະຫາຍທີ່ມີໜ້າຢູ່ນີ້ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ປະສົບຜົນສຳເລັດທຸກປະການ. ອວຍພອນໃຫ້ປະຊາຊົນລາວບັນດາເຜົ່າຈົ່ງຢູ່ດີມີສຸກ, ມີໂຊກມີໄຊຕະຫຼອດປີໃໝ່. ສະຫາຍ ເລືອງ ເກືອງ ໄດ້ທົບທວນຄືນມູນເຊື້ອສຳພັນສູ້ຮົບ ໂດຍໄດ້ກ່າວວ່າ, ໃນໄລຍະເດືອນເມສາຫາພຶດສະພາ, ການນຳ ແລະ ປະຊາຊົນສອງປະເທດພວກເຮົາໄດ້ພ້ອມກັນເບີກບານມ່ວນຊື່ນ ໃນບັນຍາກາດແຫ່ງການສະເຫຼີມສະຫຼອງໄຊຊະນະອັນສະຫງ່າລາສີຂອງແຕ່ລະປະເທດ ແລະ ໄຊຊະນະຮ່ວມກັນຂອງປະຊາຊົນສອງຊາດຫວຽດນາມ ແລະ ລາວ. ພວກເຮົາຍິ່ງຈົດຈຳລ້ຳລຶກເຖິງບຸນຄຸນ, ຜົນງານການປະກອບສ່ວນຂອງບັນດາຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ, ເປັນຕົ້ນແມ່ນປະທານໂຮຈິມິນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ, ພ້ອມດ້ວຍບັນດາວີລະຊົນ, ບັນດາສະຫາຍ, ເພື່ອນຮ່ວມຮົບ, ນັກຮົບຂອງສອງປະເທດ ທີ່ໄດ້ເສຍສະຫຼະຊີວິດເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວ, ລາວ-ຫວຽດນາມ. ໃນຕະຫຼອດໄລຍະແຫ່ງການຕໍ່ສູ້ຍາດເອົາເອກະລາດ ແລະ ເສລີພາບໃນເມື່ອກ່ອນ, ກໍຄືໃນໄລຍະສ້າງສາ ແລະ ປົກປັກຮັກສາປະເທດຊາດໃນປັດຈຸບັນ, ປະຊາຊົນສອງຊາດພວກເຮົາ ຍາມໃດກໍຄຽງບ່າຄຽງໄຫຼ່ ຕິດພັນກັນຢ່າງໜຽວແໜ້ນ, ຮ່ວມສຸກຮ່ວມທຸກນຳກັນຕະຫຼອດມາ. ປະທານໂຮຈິມິນ ຜູ້ຍິ່ງໃຫຍ່, ຜູ້ລິເລີ່ມ ແລະ ວາງຮາກຖານໃຫ້ແກ່ສາຍພົວພັນມິດຕະພາບ ແລະ ຄວາມສາມັກຄີພິເສດຫວຽດນາມ-ລາວ ໄດ້ປະພັນບົດກອນອະມະຕະທີ່ວ່າ ຮັກຫອມກັນໝາຍໝັ້ນ, ຫຼາຍສັນພູກໍ່ປີນໄຕ່, ຫຼາຍນ້ຳໃຫຍ່ ແລະ ໂຄກຄ້ອຍຂວາງກັ້ນກໍ່ດຸ່ງໄປ. ສອງຊາດລາວຫວຽດໄດ້ຝັງຄວາມຮັກຢູ່ໃນໃຈ, ໂຮງຮາທັງແມ່ຂອງບໍ່ເລິກປູນປານໄດ້. ປະທານໄກສອນ ພົມວິຫານ ກໍໄດ້ມີຄຳເວົ້າທີ່ມີຊື່ສຽງໂດ່ງດັງທີ່ວ່າ, ເຖິງວ່າພູຈະຖືກເຊາະເຈື່ອນ, ແມ່ນ້ຳລຳເຊຈະເຫືອດແຫ້ງ, ແຕ່ສາຍພົວພັນມິດຕະພາບລາວ-ຫວຽດນາມຈະໝັ້ນຄົງທະນົງແກ່ນຊົ່ວກາລະນານ. ທຸກໆໄຊຊະນະຂອງການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືໃນພາລະກິດສ້າງສາ ແລະ ປົກປັກຮັກສາປະເທດຊາດຫວຽດນາມໃນປັດຈຸບັນ, ແມ່ນລ້ວນແຕ່ໄດ້ຮັບການສະໜັບສະໜູນອັນລ້ຳຄ່າ ແລະ ການຊ່ວຍເຫຼືອຢ່າງໝົດຈິດໝົດໃຈ ແລະ ມີປະສິດທິຜົນຂອງພັກລັດ ແລະ ປະຊາຊົນລາວອ້າຍນ້ອງ. ພວກຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນອັນເລິກເຊິ່ງຂອງພັກລັດ ແລະ ປະຊາຊົນຫວຽດນາມ ມາຍັງພັກປະຊາຊົນປະຕິວັດລາວ, ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະຊາຊົນລາວອ້າຍນ້ອງ. ຂ້າພະເຈົ້າຍັງຈົດຈຳ ແລະ ຮູ້ສຶກປະທັບໃຈຢ່າງຍິ່ງ ເວລາສະຫາຍ ທອງລຸນ ສີສຸລິດ ໄດ້ກ່າວເຖິງສີ່ຄຳ ນ້ຳໃຈ ໃນສາຍພົວພັນມິດຕະພາບອັນຍິ່ງໃຫຍ່ ແລະ ຄວາມສາມັກຄີພິເສດລະຫວ່າງປະຊາຊົນສອງຊາດພວກເຮົາ. ນັ້ນແມ່ນນ້ຳໃຈແຫ່ງຄວາມເປັນສະຫາຍ, ນ້ຳໃຈແຫ່ງຄວາມເປັນອ້າຍນ້ອງ, ນ້ຳໃຈແຫ່ງຄວາມສາມັກຄີພິເສດ ແລະ ນ້ຳໃຈແຫ່ງຄວາມເປັນເພື່ອນ. ພວກເຮົາມີພັນທະໜ້າທີ່ໃນການຖ່າຍທອດພະລະກຳປະຫວັດສາດອັນສະຫງ່າອົງອາດນີ້ໃຫ້ແກ່ຄົນຮຸ່ນໜຸ່ມ, ເພື່ອໃຫ້ເຂົາເຈົ້າເຂົ້າໃຈຢ່າງຈະແຈ້ງເຖິງຄຸນຄ່າຂອງຄວາມສາມັກຄີພິເສດລະຫວ່າງຫວຽດນາມ-ລາວ, ລາວ-ຫວຽດນາມ ແລະ ສືບຕໍ່ເພີ່ມພູນຄູນສ້າງໃຫ້ແກ່ສາຍພົວພັນດັ່ງກ່າວນີ້. ພ້ອມນີ້ສະຫາຍ ເລືອງເກືອງ ກໍໄດ້ກ່າວກ່ຽວກັບການສ້າງອະນາຄົດຮ່ວມກັນວ່າ, ໄຊຊະນະລວມຂອງປະຊາຊົນສອງຊາດພວກເຮົາ ໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ແລະ ໃນພາລະກິດສ້າງສາ ແລະ ປົກປັກຮັກສາປະເທດຊາດໃນປັດຈຸບັນ ໄດ້ປະໄວ້ໃຫ້ພວກເຮົາບັນດາບົດຮຽນອັນລ້ຳຄ່າທີ່ຍັງຄົງຄຸນຄ່າຈົນເທົ່າທຸກວັນນີ້. ກ່ອນອື່ນໝົດ ແມ່ນຄວາມສາມັກຄີພິເສດລະຫວ່າງສອງພັກ ແລະ ປະຊາຊົນສອງຊາດ ແມ່ນເສັ້ນດ້າຍສີແດງທີ່ສອດຫ້ອຍ ແລະ ເຊື່ອມປະສານສາຍພົວພັນມິດຕະພາບຫວຽດນາມ-ລາວ ແລະ ລາວ-ຫວຽດນາມ. ວິໄສທັດຍຸດທະສາດດັ່ງກ່າວນີ້ ແມ່ນໄດ້ຮັບການຢືນຢັນ ແລະ ອອກເຫື່ອເທແຮງເພີ່ມພູນຄູນສ້າງຈາກບັນດາຜູ້ນຳຂອງສອງປະເທດ. ຈິດໃຈດັ່ງກ່າວນີ້ຈະຄົງຕົວຕະຫຼອດໄປຕາມການເວລາ. ປະທານໂຮຈິມິນໄດ້ຢືນຢັນວ່າ ປະຊາຊົນສອງຊາດຫວຽດນາມ-ລາວ ຮ່ວມດຳລົງຊີວິດຢູ່ພື້ນແຜ່ນດິນອັນດຽວກັນ, ມີສາຍພູຫຼວງຮ່ວມກັນ. ປະຊາຊົນສອງຊາດເພິ່ງພາອາໄສກັນ, ຊ່ວຍເຫຼືອເຊິ່ງກັນແລະກັນຄືອ້າຍນ້ອງ. ປະທານສຸພານຸວົງກໍໄດ້ຕີລາຄາຢ່າງເລິກເຊິ່ງສາຍພົວພັນຫວຽດນາມ-ລາວວ່າ, ການພົວພັນລາວ-ຫວຽດນາມແມ່ນຍິ່ງໃຫຍ່ມະຫາສານ, ບໍ່ມີບົດເພງ ແລະ ບົດກາບກອນໃດໆທີ່ສາມາດພັນລະນາໄດ້. ມິດຕະພາບດັ່ງກ່າວສູງຍິ່ງກວ່າພູເຂົາ, ຍາວກວ່າແມ່ນ້ຳ, ກວ້າງໃຫຍ່ກວ່າມະຫາສະໝຸດ, ງາມກວ່າເດືອນເພັງ ແລະ ຫອມຫວນກວ່າດອກໄມ້ນານາຊະນິດທີ່ຫອມຫວນທີ່ສຸດ. ສາມາດຢືນຢັນໄດ້ວ່າ ຄວາມສາມັກຄີພິເສດ, ຊື່ສັດບໍລິສຸດ ແລະ ໝັ້ນຄົງທະນົງແກ່ນຫວຽດນາມ-ລາວ ໄດ້ກາຍເປັນສັນຍະລັກແຫ່ງມິດຕະພາບອັນສູງສົ່ງ ແລະ ບໍລິສຸດຜຸດຜ່ອງ, ເປັນຊັບສົມບັດອັນລ້ຳຄ່າ, ເປັນກຳລັງແຮງອັນມະຫາສານ ທີ່ຊ່ວຍໃຫ້ພວກເຮົາຜ່ານຜ່າທຸກຄວາມຫຍຸ້ງຍາກ ແລະ ສິ່ງທ້າທາຍ, ເອົາຊະນະທຸກສັດຕູ ແລະ ສ້າງປະເທດໃຫ້ຈະເລີນຮຸ່ງເຮືອງ ແລະ ສວຍງາມ. ອັນທີສອງນັ້ນແມ່ນຈິດໃຈຮ່ວມສຸກຮ່ວມທຸກ, ເອື້ອເຟື້ອເຜື່ອແຜ່. ພັກລັດ ແລະ ປະຊາຊົນຫວຽດນາມ ໄດ້ກຳນົດທັດສະນະຢ່າງຈະແຈ້ງວ່າ, ບໍ່ວ່າສິ່ງໃດທີ່ຫວຽດນາມມີ, ພວກເຮົາຍິນດີແບ່ງປັນກັບສະຫາຍລາວ ດ້ວຍຄຳຂວັນປະຈຳໃຈທີ່ວ່າ, ເຂົ້າເມັດຮັກ, ຜັກເສັ້ນໜຶ່ງກໍແບ່ງປັນກັນກິນ. ສະຫາຍເລຂາທິການໃຫຍ່ໂຕເລິມໄດ້ກ່າວວ່າ, ຖ້າຫວຽດນາມມີທະເລ, ແມ່ນລາວກໍມີທະເລ. ໂຄງການທ່າເຮືອຫວຸງອາງເປັນສັນຍະລັກແຫ່ງຄວາມສາມັກຄີ, ບິແບ່ງ, ປະກອບສ່ວນເຮັດໃຫ້ຄວາມມຸ່ງຫວັງໃນການໃຫ້ລາວມີທາງອອກສູ່ທະເລ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມຂອງລາວກາຍເປັນຄວາມຈິງ. ອັນທີສາມ ແມ່ນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ສາມັກຄີພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວຢ່າງບໍ່ຢຸດຢັ້ງ. ຄວາມເຊື່ອໝັ້ນທາງດ້ານການເມືອງ, ການຮ່ວມມືດ້ານເສດຖະກິດ ແລະ ການລົງທຶນ, ການແລກປ່ຽນໄປມາຫາສູ່ຂອງປະຊາຊົນ ແມ່ນຈຸດພົ້ນເດັ່ນໃນການພົວພັນລະຫວ່າງສອງພັກລັດ ແລະ ປະຊາຊົນສອງຊາດ. ພິເສດ, ຫວຽດນາມຈະສືບຕໍ່ຍົກສູງຄຸນນະພາບການສຶກສາ, ບຳລຸງ, ສ້າງ ແລະ ພັດທະນາຊັບພະຍາກອນມະນຸດໃຫ້ແກ່ລາວ, ຊ່ວຍເຫຼືອໃນການສ້າງຍຸດທະສາດການພັດທະນາເສດຖະກິດສັງຄົມຂອງລາວ ໄລຍະ 2026 ຫາ 2035 ແລະ ວິໄສທັດຮອດປີ 2045 ປະກອບສ່ວນເຂົ້າໃນການພັດທະນາແບບຍືນຍົງຂອງດິນແດນແຫ່ງດອກຈຳປາ. ສະຫາຍ ເລືອງເກືອງ ຍັງກ່າວວ່າ, ສອງປະເທດຫວຽດນາມ-ລາວ ຮ່ວມກັນກ້າວໄປສູ່ອະນາຄົດທີ່ສົດໃສ. ໂລກຂອງພວກເຮົາກຳລັງຢູ່ໃນໄລຍະແຫ່ງການປ່ຽນແປງທີ່ມີລັກສະນະຍຸກສະໄໝ, ການພັດທະນາທີ່ກ້າວກະໂດດຂອງວິທະຍາສາດ ແລະ ເຕັກໂນໂລຊີ, ໂດຍສະເພາະແມ່ນປັນຍາປະດິດ ແມ່ນກຳລັງນຳມາເຊິ່ງກາລະໂອກາດໃນການພັດທະນາ. ແຕ່ໃນຂະນະດຽວກັນ, ປະເທດຕ່າງໆກໍປະເຊີນກັບສິ່ງທ້າທາຍຂອງການລ້າຫຼັງ. ຄຽງຄູ່ກັນນັ້ນ, ການປະທະກັນໃນລະດັບພາກພື້ນ, ການເມືອງແບບອຳນາດນິຍົມ, ການແຂ່ງຂັນດ້ານຍຸດທະສາດລະຫວ່າງບັນດາປະເທດມະຫາອຳນາດ, ລັດທິປົກປ້ອງການຄ້າ ແລະ ບັນດາສິ່ງທ້າທາຍດ້ານຄວາມໝັ້ນຄົງຮູບແບບໃໝ່ ກໍເປັນໄພຂົ່ມຂູ່ຕໍ່ບັນດາໝາກຜົນແຫ່ງການພັດທະນາທີ່ພວກເຮົາຍາດມາໄດ້. ໃນສະພາບດັ່ງກ່າວນີ້, ຂ້າພະເຈົ້າຮັບຮູ້ເຖິງຄວາມຈຳເປັນຕ້ອງໄດ້ເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວຕື່ມອີກ. ນຳເອົາຊັບສົມບັດອັນລ້ຳຄ່າທີ່ຄົນລຸ້ນກ່ອນໄດ້ອອກເຫື່ອເທແຮງກໍ່ສ້າງນັ້ນ ໃຫ້ກາຍເປັນບ່ອນອີງອັນໜັກແກ່ນ ໃຫ້ແກ່ບັນດາການເຄື່ອນໄຫວຮ່ວມມືກວ້າງຂວາງເລິກເຊິ່ງ, ມີປະສິດທິຜົນ ແລະ ຕ່າງຝ່າຍຕ່າງມີຜົນປະໂຫຍດ. ຫົວໃຈຫຼັກແມ່ນການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ວິທະຍາສາດ ແລະ ເຕັກໂນໂລຊີ, ການສຶກສາ ແລະ ການແລກປ່ຽນລະຫວ່າງປະຊາຊົນ. ໃນສັງກາດແຫ່ງການພັດທະນາບືນຕົວຂຶ້ນຂອງຊົນຊາດຫວຽດນາມ, ພັກລັດ ແລະ ປະຊາຊົນຫວຽດນາມ ຍາມໃດກໍສະໜັບສະໜູນຢ່າງແຂງແຮງ ແລະ ຮອບດ້ານຕໍ່ພາລະກິດການປ່ຽນແປງໃໝ່ ເພື່ອປົກປັກຮັກສາ ແລະ ສ້າງສາປະເທດລາວ ບົນພື້ນຖານຈິດໃຈຊ່ວຍເພື່ອນແມ່ນຊ່ວຍຕົວເອງ. ພວກຂ້າພະເຈົ້າພ້ອມທີ່ຈະແບ່ງປັນທຸກບົດຮຽນ, ປະສົບການທີ່ປະສົບຜົນສຳເລັດທຸກປະການໃຫ້ບັນດາສະຫາຍ ໃນການຮັກສາສະຖຽນລະພາບຂອງເສດຖະກິດມະຫາພາກ ແລະ ການປະຕິບັດນະໂຍບາຍໃຫຍ່ໆ ເຊັ່ນ ປັບປຸງກົງຈັກຕາມທິດກະທັດຮັດ, ມີປະສິດທິພາບ ແລະ ປະສິດທິຜົນ, ບຸກທະລຸດ້ານວິທະຍາສາດ ແລະ ເຕັກໂນໂລຊີ, ບຸກທະລຸດ້ານການພັດທະນາວິທະຍາສາດ ແລະ ເຕັກໂນໂລຊີ ແລະ ການຫັນເປັນດິຈິຕອນ, ຊຸກຍູ້ການເຊື່ອມໂຍງເຂົ້າກັບສາກົນໃນສະພາບການໃໝ່. ພວກເຮົາຢືນຢັນຢ່າງຈະແຈ້ງວ່າ ຄວາມສຳເລັດຂອງລາວກໍແມ່ນຄວາມສຳເລັດຂອງຫວຽດນາມ. ພິເສດຄຽງຄູ່ກັບບັນດາເສົາຄ້ຳດ້ານການເມືອງ, ຄວາມໝັ້ນຄົງ, ປ້ອງກັນຊາດ ແລະ ການຕ່າງປະເທດແມ່ນດີເລີດແລ້ວ, ພວກຂ້າພະເຈົ້າມີຄວາມມຸ່ງຫວັງຍູ້ແຮງການເຊື່ອມຈອດສອງພື້ນຖານເສດຖະກິດ, ໂດຍສະເພາະແມ່ນການເຊື່ອມຈອດດ້ານພື້ນຖານໂຄງລ່າງ, ຄົມມະນາຄົມຂົນສົ່ງ ເພື່ອຊຸກຍູ້ທ່າແຮງ ແລະ ຄວາມສາມາດບົ່ມຊ້ອນຂອງແຕ່ລະປະເທດ, ເພື່ອພ້ອມກັນເພີ່ມທະວີການເຊື່ອມຕໍ່ລະຫວ່າງຫວຽດນາມ-ລາວ ກັບບັນດາປະເທດໃນພາກພື້ນເຊັ່ນ ກຳປູເຈຍ, ໄທ, ບັນດາປະເທດອາຊຽນ ແລະ ຄູ່ຮ່ວມມືອື່ນໆ ແລະ ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍຄວາມພະຍາຍາມຮ່ວມກັນຂອງສອງພັກສອງລັດ ແລະ ປະຊາຊົນສອງຊາດ, ສາຍພົວພັນຫວຽດນາມ-ລາວ ຈະສືບຕໍ່ພັດທະນາຢ່າງແຂງແຮງ ແລະ ຍືນຍົງ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນສັນຕິພາບ, ສະຖຽນລະພາບ ແລະ ການພັດທະນາຂອງພາກພື້ນອາຊີຕາເວັນອອກສຽງໃຕ້. ສະຫາຍ ເລືອງ ເກືອງ ໄດ້ຝາກຝັງຄວາມເຊື່ອໝັ້ນ ແລະ ຄວາມມຸ່ງຫວັງຕໍ່ຊາວໜຸ່ມທີ່ເປັນດັ່ງລະດູບານໃໝ່ຂອງປະເທດ, ເປັນອະນາຄົດຂອງທຸກປະເທດ. ສະນັ້ນ, ຂ້າພະເຈົ້າດີໃຈທີ່ສຸດທີ່ໄດ້ພົບປະກັບຊາວໜຸ່ມຫວຽດນາມ ແລະ ລາວໃນມື້ນີ້. ແນມເບິ່ງບັນດາສະຫາຍ, ຂ້າພະເຈົ້າສາມາດເຫັນອະນາຄົດອັນສົດໃສຂອງປະເທດລາວ ແລະ ເຫັນຜູ້ສືບທອດທີ່ຄູ່ຄວນຕໍ່ຄວາມສາມັກຄີແບບພິເສດອັນຍິ່ງໃຫຍ່ຂອງຫວຽດນາມ-ລາວ. ພວກສະຫາຍແມ່ນຜູ້ທີ່ຖືໂຄມໄຟ ເປັນຕໍ່ຂົວຕໍ່ອະດີດອັນສະຫງ່າລາສີກັບອະນາຄົດອັນສົດໃສຂອງສອງຊາດເຮົາ. ເພື່ອສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີອັນລ້ຳຄ່າທີ່ຄົນຮຸ່ນພໍ່ ແລະ ຮຸ່ນອ້າຍໄດ້ມານະພະຍາຍາມກໍ່ສ້າງ, ຂ້າພະເຈົ້າຫວັງຢ່າງຍິ່ງວ່າ ສອງພັກສອງລັດຈະສືບຕໍ່ສົມທົບກັນຢ່າງແໜ້ນແຟ້ນ, ສ້າງເງື່ອນໄຂສະດວກທີ່ສຸດໃຫ້ທຸກຊັ້ນຄົນ ແລະ ທຸກຂະແໜງການຂອງປະຊາຊົນສອງປະເທດ, ພິເສດແມ່ນຄົນຮຸ່ນໜຸ່ມໄດ້ພົບປະແລກປ່ຽນ, ປຶກສາຫາລື ແລະ ຮ່ວມມືຢ່າງເປັນປົກກະຕິ, ສືບຕໍ່ສືບທອດມູນເຊື້ອຄວາມສາມັກຄີ ແລະ ມີຫົວຄິດປະດິດສ້າງໃນການຈັດຕັ້ງ. ແນ່ນອນວ່າຈະມີຄວາມພາກພູມໃຈ ແລະ ຄວາມຮັບຜິດຊອບຂອງຄົນໜຸ່ມໃນການປົກປັກຮັກສາ, ບຳລຸງສ້າງ ແລະ ພັດທະນາສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວ. ພັກລັດ ແລະ ປະຊາຊົນຫວຽດນາມພວກຂ້າພະເຈົ້າ ຍາມໃດກໍອຸທິດຢ່າງໝົດຈິດໝົດໃຈ, ໝົດຄວາມສາມາດທີ່ມີ ເພື່ອຊຸກຍູ້ການແລກປ່ຽນປະຊາຊົນ ແລະ ການຮ່ວມມືດ້ານການສຶກສາ. ພິເສດແມ່ນນັກຮຽນລາວ, ຈຳນວນນັກສຶກສາລາວໄປຮຽນຢູ່ຫວຽດນາມນັບມື້ນັບເພີ່ມຂຶ້ນ, ເຊິ່ງມາຮອດປັດຈຸບັນມີນ້ອງນັກຮຽນລາວ 14,000 ກວ່າຄົນ, ພວມຮ່ຳຮຽນຢູ່ບັນດາໂຮງຮຽນ ແລະ ສະຖາບັນຢູ່ຫວຽດນາມແຕ່ເໜືອຮອດໃຕ້. ຈຳນວນນັກສຶກສາລາວທີ່ຮຽນຈົບຢູ່ຫວຽດນາມ ແລະ ກັບຄືນປະເທດ ປັດຈຸບັນແມ່ນກຳລັງຍົກສູງຄວາມສາມາດ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງສາ ແລະ ພັດທະນາປະເທດຊາດ. ຂ້າພະເຈົ້າເຊື່ອໝັ້ນວ່າ ນັກສຶກສາລາວແຕ່ລະຄົນແມ່ນຂົວຕໍ່ວັດທະນະທຳ, ເປັນທູດຂອງສາຍພົວພັນມິດຕະພາບຫວຽດນາມ-ລາວ. ຫວຽດນາມຈະສືບຕໍ່ເພີ່ມທະວີການຮ່ວມມືໃນການບຳລຸງສ້າງແຫຼ່ງຊັບພະຍາກອນມະນຸດທີ່ມີຄຸນນະພາບສູງໃຫ້ລາວ, ພິເສດແມ່ນບັນດາຂົງເຂດສຳຄັນ ເປັນຕົ້ນເສດຖະກິດ, ວິທະຍາສາດເຕັກໂນໂລຊີ, ບໍລິຫານລັດ. ພວກສະຫາຍຈົ່ງສືບຕໍ່ຮ່ຳຮຽນ, ຝຶກຝົນ, ຫຼໍ່ຫຼອມຕົນເອງ, ກຳແໜ້ນຄວາມຮູ້, ຍົກສູງຄຸນທາດການເມືອງ ເພື່ອປະກອບສ່ວນຢ່າງເໝາະສົມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດລາວໃຫ້ຮັ່ງມີ, ເຂັ້ມແຂງ, ສວຍສົດງົດງາມໃນທຸກໆບາດກ້າວຂອງພວກສະຫາຍ. ຍາມໃດກໍມີກຳລັງໃຈ ແລະ ການສະໜັບສະໜູນຈາກເພື່ອນຫວຽດນາມ. ພ້ອມນີ້ສະຫາຍ ເລືອງ ເກືອງ ຍັງຢ້ຳວ່າ ເບິ່ງໄປທາງໜ້າ, ຂ້າພະເຈົ້າຮູ້ສຶກເຕັມໄປດ້ວຍຄວາມເຊື່ອໝັ້ນຕໍ່ອະນາຄົດທີ່ນັບມື້ນັບສົດໃສຂອງການພົວພັນຫວຽດນາມ-ລາວ, ລາວ-ຫວຽດນາມ. ອີກເທື່ອໜຶ່ງ, ຂ້າພະເຈົ້າຂໍຢືນຢັນວ່າ ຫວຽດນາມຈະສືບຕໍ່ເປັນເພື່ອນຮ່ວມທາງທີ່ໄວ້ເນື້ອເຊື່ອໃຈ, ສະໜັບສະໜູນຢ່າງແຂງແຮງ ແລະ ຮອບດ້ານຕໍ່ພາລະກິດປ່ຽນແປງໃໝ່, ປົກປັກຮັກສາ ແລະ ສ້າງສາປະເທດລາວອ້າຍນ້ອງ ດ້ວຍຄວາມຕັດສິນໃຈໃນທຸກໆການກະທຳ ແລະ ຄວາມມານະພະຍາຍາມຈາກໃຈຂອງປະຊາຊົນລາວ ແລະ ຫວຽດນາມ. ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວ ຈະໄດ້ຮັບການຮັດແໜ້ນ ແລະ ພັດທະນາຢ່າງບໍ່ຢຸດຢັ້ງ, ຂຽວສົດງົດງາມ ແລະ ໝັ້ນຄົງທະນົງແກ່ນຕະຫຼອດກາລະນານ.